ກາບສະບາຍດີເນາະທຸກຄົນ, ມື້ນີ້ພົບກັບລິນດາສາວລາວ ມາໃນເວີຊັນທີ່ສົດໃສ ກັບມາຍິ້ມໄດ້ແລ້ວ. ມື້ນີ້ເນາະ ລິນດາຈະພາທຸກຄົນໄປເບິ່ງກຳແພງເນາະ ທີ່ເຮົາສ້າງກັນ ກໍຄືກຳແພງທາງໜ້າເນາະ ມູນລະຄ່າເກືອບ300,000 ບາດທຸກຄົນ. ມາເບິ່ງກັນ ຕອນນີ້ງາມແລ້ວຫຼືຍັງ? ມາເບິ່ງໃກ້ໆເນາະທຸກຄົນ. ນີ້ ນີ້ເລີຍ ກຳແພງມູນລະຄ່າເກືອບ300,000 ບາດຂອງເຮົາ. ແຕ່ກໍຍັງບໍ່ຮູ້ວ່າຈະທະລຸກວ່າ300,000 ຫຼືບໍ່ເນາະ. ອັນນີ້ກໍຄືກຳແພງທີ່ໄດ້ມາດຕະຖານຈາກແບບ PCOA ບໍ່ແມ່ນ ບໍ່ຮູ້ຊື່ຄືກັນ. ອັນນີ້ຄືກຳແພງທີ່ໄດ້ມາດຕະຖານຂອງເຮົານະທຸກຄົນ. ຈະມາເບິ່ງຄວາມທີ່ໄດ້ມາດຕະຖານກັນເນາະ ວ່າເປັນຈັ່ງໃດ. ນີ້ ມານີ້. ອັນນີ້ກໍຄືບໍ່ຮູ້ວ່າແລ້ວຫຼືບໍ່ແລ້ວເນາະ. ແລະກໍໂຄງເນາະ ໂຄງຂຶ້ນເຮັດກຳແພງແບບໄດ້ມາດຕະຖານ. ໄດ້ມາດຕະຖານໂຕນີ້ກໍຄື ຈາກທີ່ແບບຢູ່ຊື່ໆຫັ້ນນະ ງົວຍ່າງເຂົ້າມາຊົນໜ້ອຍດຽວເນາະ ເບິ່ງຈາກກ້ອງວົງຈອນປິດ ກໍໄດ້ລົ້ມໄປແບບຊີ້ເລີຍ. ແລະຍັງບໍ່ພໍ ຄວາມມາດຕະຖານຂອງກຳແພງເຮົານັ້ນ ກະໄດ້ຫຼົ່ນລົງມາເອງ ໂດຍທີ່ເຮົາບໍ່ຕ້ອງເຮັດຫຍັງເລີຍ. ນີ້ ໂອ້ Oh my god ປະ ເຮົາຈະໃຫ້ທຸກຄົນມາເບິ່ງລອບໆ. ອັນນີ້ຄືເສົາ ພໍເນາະ ເຮົາມາເຂົ້າເນື້ອໃນສຳຄັນກັນເລີຍ. ກຳແພງຂອງລິນດານີ້ນະທຸກຄົນ ລິນດາຕົກລົງກໍຄືຢູ່ທີ່ 250,000 ແຕ່ວ່າຕອນນີ້ເນາະ ມັນໄດ້ເລີຍເຖີດໄປແລ້ວ ແລະກະຊ່າງກະໄດ້ອອກໄປແລ້ວເນາະ. ເຮົາກະ ຕອນນີ້ກະຢູ່ຂັ້ນຕອນທີ່ລິນດາຫາຊ່າງໃໝ່ມາເຮັດ ຊ່າງເກົ່າເພິ່ນກະໄດ້ໄປແລ້ວ ເພິ່ນກະຊົດເຊີຍມາເປັນເງິນ ເງິນສ່ວນໜຶ່ງທີ່ເພິ່ນໄດ້ຖິ້ມວຽກຂອງເຮົາໄປ ເພິ່ນກໍເລີຍໄດ້ຊົດເຊີຍເງິນມາແທນ. ຕອນນີ້ລິນດາກະມີແຕ່ວ່າຈະຕາມຫາເນາະ ຊ່າງທຸກຄົນ ໃຜທີ່ຈະຊ່ວຍແດ່ ກໍບໍ່ຮູ້ວ່າເລື່ອງນີ້ມັນຈະເກີດຂຶ້ນກັບຕົວເອງ ຈົນກະທົ່ງມາມື້ນີ້ເນາະ ມາມື້ທີ່ວ່າລາວບໍ່ມາວຽກໄດ້ເປັນເວລາແບບດົນເຕີບ ລິນດາກໍຈຶ່ງຮູ້ວ່າ ໂອ້ ເຂົາບໍ່ມາເຮັດແລ້ວແຫຼະ. ແຕ່ກໍຂອບໃຈທີ່ເຂົາຍັງໂອນເງິນມາສົ່ງຄືນເນາະ. ຕອນນີ້ລິນດາກໍຫາຊ່າງ ປົກກະຕິຫັ້ນນະ ເຫັນແຕ່ເລື່ອງຂອງເອື້ອຍພຸດທະສອນເນາະ ຕອນນັ້ນແມ່ນບໍ່? ບ້ານເອື້ອຍພຸດທະສອນກໍຄືເພິ່ນມີບັນຫາ ແລ້ວກໍມີຜູ້ຮັບເໝົາຄົນໃໝ່ມາເຮັດ. ລິນດາກະ ມັນຄືຊິບໍ່ເກີດກັບເຮົາດອກເນາະ ຊີ້ນະ. ແລ້ວຈົນມາມື້ນີ້ ມັນເກີດຂຶ້ນກັບລິນດາແລ້ວທຸກຄົນ. ເພື່ອລິນດາຈະຫາເງິນມາໄດ້ສ່ຳນີ້ເນາະ ມັນຄືຫຼາຍແຮງເນາະ ກໍຈົນວ່າບໍ່ມີກຳລັງຈິດກຳລັງໃຈທີ່ຈະລົງຄລິບເລີຍອະ. ມັນກະຊີຣຽສໄປຊ່ວງໜຶ່ງ ຈົນກະທົ່ງວ່າລິນດາກະຄິດວ່າຖ້າວ່າເຮົາຍັງເສົ້າໄປເນາະ ມັນກະບໍ່ໄດ້ຫຍັງຂຶ້ນ ເຮົາລຸກຂຶ້ນມາເຮັດວຽກເຮັດງານຄືເກົ່າດີກວ່າ ແລະກະຕັ້ງໃຈເນາະ ສູ້ເກັບເງິນ. ໃຜທີ່ເບິ່ງຄລິບນີ້ກໍຢ່າກົດຂ້າມໂຄສະນາ. ບໍ່ແມ່ນວ່າເງິນຢູທູບເປັນປີໆ ເພື່ອຈະໄດ້ກຳແພງເນາະທຸກຄົນ ບໍ່ແມ່ນວ່າແບບນ້ອຍເລີຍໃດ໋. ນີ້ ຈະມາໃຫ້ເບິ່ງ ຖ້າວ່າຖາມວ່າມັນໄດ້ຫຍັງບໍ່? ຖ້າວ່າຕາມຄວາມຮູ້ສຶກເນາະທຸກຄົນ ຕາມຄວາມຮູ້ສຶກກໍຄືມັນບໍ່ໄດ້ຕາມທີ່ລິນດາຕ້ອງການ. ຫຼາຍຢ່າງເລີຍເນາະ ທີ່ບໍ່ໄດ້ຕາມທີ່ລິນດາຕ້ອງການ. ນີ້ ກໍຄືຈັ່ງອັນນີ້ເນາະ ນີ້ ຈັ່ງອັນນີ້ນະ ມັນບໍ່ໄດ້ອະ ມັນຮູ້ສຶກວ່າມັນບໍ່ mix and match ກັນອະ ມັນບໍ່ເຂົ້າກັນອະ. ນີ້ນະ ມັນຮູ້ສຶກວ່າມັນບໍ່ເຂົ້າພວກ ມັນຮູ້ສຶກວ່າ ເບິ່ງໄປຈັ່ງໜຶ່ງແລ້ວເບິ່ງລົງມາຈັ່ງໜຶ່ງຫັ້ນນະ ມັນງົງ ມັນຮູ້ສຶກວ່າບາງແຮງ. ທີ່ຈິງມັນຕ້ອງແບບ mix and match ກັບໂຕນີ້ແດ່ເນາະ ໃຫ້ມັນຟູອອກມາຕື່ມໜ້ອຍໜຶ່ງ. ອັນນີ້ອະ ມັນບໍ່ຄ່ອຍ mix and match ກັນເລີຍ. ແລ້ວສິ່ງທີ່ມັນໜ້າເສົ້າທີ່ສຸດກໍຄື ເຂົາບໍ່ໃສ່ເຫຼັກຕະປູເນາະ. ໂອ້ຍ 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 ເວລາຕູ້ຫັ້ນນະ ມັນກະໂຄ້ງອອກ. ນີ້ຄືຈັ່ງທີ່ລິນດາໂຄ້ງອອກຢູ່ບ່ອນນີ້ ກະບໍ່ເປັນຫຍັງ ກະຫາຊ່າງຄົນໃໝ່ເຮັດໄປ. ນີ້ ປົກກະຕິເຂົາກະຕ້ອງໃສ່ເຫຼັກຕະປູເນາະ. ນີ້ ອັນນີ້ປົກກະຕິມັນຕິດຢູ່ນີ້ ອັນນີ້ມັນອອກເລີຍ ກະແປວ່າ ນີ້ ມັນແບບ ນີ້ ຂະໜາດໂຕເມື່ອກີ້ນີ້ໄດ໋ນີ້ນະ. ນີ້ໆໆ ມາເບິ່ງໃກ້ໆ ນີ້ ໂອ້ ມາຍກອດ ນີ້ ມັນແບບ ໂອ້ໂຫ ແມ່ນໃຜຊິເອົາເນາະ ມັນຊິຢູ່ໄດ້ຈັກປີ? ແຕ່ກະຫາຊ່າງໃໝ່ເນາະ ບໍ່ວ່າຈະຊ່າງລາວ ຫຼື ຊ່າງໄທເນາະ ຂໍຄົນທີ່ຝີມືລະອຽດ ເຮັດງາມໃຫ້ເຮົາ. ແຕ່ວ່າເລື່ອງຄວາມສູງຄວາມຫຍັງຫັ້ນນະ ມັນກະໂອເຄເບິດແລ້ວ ຕາມທີ່ລິນດາຕ້ອງການ ແຕ່ມັນຄືໃນແບບຫັ້ນແຫຼະ ແຕ່ມັນບໍ່ທົນທານ ເພາະວ່າລິນດາໃຫ້ອີ່ຫຍັງເກາະ ໃຫ້ບໍລິສັດທີ່ເຂົາຊຳນານເນາະ ເລື່ອງນີ້ມາເບິ່ງ ເຂົາກະວ່າບໍ່ໄດ້ເນາະ. ກະຍັງມີຫຼາຍບ່ອນທີ່ລິນດາຕ້ອງໄດ້ທຸບ ເພິ່ນວ່າງານແກ້ນີ້ມັນຈະຍາກໜ້ອຍໜຶ່ງ ໃຫ້ນ້ອງທຳໃຈ ເພິ່ນວ່າ. ລິນດາກະຄິດສະເລ່ຍວ່າມັນກະຈະແພງເຕີບ. ອັນນີ້ກະໃຫ້ເບິ່ງເປັນອຸທາຫອນສອນໃຈເນາະ ອຸທາຫອນເລີຍກະວ່າໄດ້ ເພາະວ່າປົກກະຕິອະ ມັນຕ້ອງເດືອນດຽວ 2 ເດືອນແລ້ວເນາະ ອັນນີ້ມັນຍາວນານມາແຮງລະ ມັນກະຍັງບໍ່ແລ້ວຈັກເທື່ອ. ແຕ່ກະຂໍບໍ່ບອກພິກັດເດີວ່າຊ່າງຄົນໃດເນາະ ເຮົາກະຂໍບໍ່ບອກ ເພາະວ່າລາວກະຮັບຜິດຊອບໂດຍການທີ່ໂອນເງິນມາຄືນ. ເຖິງວ່າເຮົາຈະບໍ່ຮູ້ວ່າເງິນໂຕນັ້ນນະ ມັນຈະພໍບໍ່ກັບການສ້ອມແປງ ແຕ່ວ່າລາວກະດີທີ່ລາວ ຢ່າງນ້ອຍລາວກະບໍ່ໄດ້ໂກງເຮົາ ຢ່າງນ້ອຍກະລົມກັນເຂົ້າໃຈ ແລ້ວກະຈົບກັນດ້ວຍດີ. ກະໃຫ້ຈົບທີ່ໜູເອງ ໃຫ້ຈົບທີ່ໜູເອງເນາະ. ແລະສິ່ງທີ່ສຳຄັນທີ່ສຸດຄືຕອນນີ້ ມື້ອື່ນນີ້ເນາະ ເຮົາຕ້ອງໄດ້ມາເກັບກູ້ ນີ້ ເຮົາຕ້ອງໄດ້ມາແບບຍ້າຍອອກຈາກທີ່ດິນຂອງເອື້ອຍກັບອ້າຍເພິ່ນແລ້ວນະທຸກຄົນ. ເຮົາກະຕ້ອງໄດ້ເກັບກູ້ ແລ້ວກະຕ້ອງໄດ້ເກັບເຄື່ອງຂອງທີ່ມັນແບບເຫື່ອຫາອອກຫັ້ນນະ ນີ້ ຫຼາຍສິ່ງຫຼາຍຢ່າງເລີຍ ນີ້. ສ່ວນຕູບນີ້ເນາະ ເຮົາກະບໍ່ຮູ້ວ່າມັນຈະຍັງໄດ້ຫຼືບໍ່ ແຕ່ວ່າຕູບນີ້ຫຼັງຄາມັນໜ້າຈະບໍ່ໄດ້ແລ້ວທຸກຄົນ. ເຮົາກະຈະໄດ້ເຊົ່າເນາະ ຕູບນີ້ ຕ້ອງໄດ້ຍ້າຍກັບຄືນນີ້ ມັນກະເລີ່ມອອກຫຼາຍຢ່າງແລ້ວ. ຈາກເດັກນ້ອຍເນາະ ໂຕຄົນໜຶ່ງທີ່ຕ້ອງແບບມາແບກພາລະແບບນີ້ ມັນຮູ້ສຶກແປກໆເນາະທຸກຄົນ. ລິນດາກະບໍ່ຮູ້ວ່າໂຕເອງໃຫຍ່ຕອນໃດ. ຕອນແລກກະຍັງຮູ້ສຶກວ່າໂຕເອງເປັນເດັກນ້ອຍຢູ່ ຈົນມາກະທັ່ງມື້ໜຶ່ງທີ່ແບບມັນເຈີເລື່ອງຫຼາຍໆເລື່ອງເຂົ້າມາໃນຊີວິດຫັ້ນນະ ກະຈົນແບບຊັອກໄປເລີຍ. ປົກກະຕິລິນດາຈະບໍ່ເຄີຍແບບງຽບຫາຍໄປໃນຢູທູບຂະໜາດນີ້. ເຮີ້ຍ ທໍ້ເດ້ ຂໍກຳລັງໃຈແດ່ເດີ ທໍ້ຢູ່ເນາະ. ແຕ່ວ່າກະດີທີ່ຈົບກັບກັນດ້ວຍດີເນາະ ກັບຊ່າງເກົ່າ ກະຈົບກັນດ້ວຍດີ ກະບໍ່ຂໍເອີ່ຍນາມ ບໍ່ຂໍເອີ່ຍນາມເພິ່ນເນາະວ່າແມ່ນໃຜ ໃຫ້ມັນຈົບໆ ແລ້ວກະຈົບໄປເນາະ ເພາະວ່າເຮົາເວົ້າຫຍັງຕ້ອງເຮັດໃຫ້ໄດ້. ເກັບເອງເລີຍນີ້ ມື້ອື່ນນີ້ນະ ເກັບເອງ. ໃຜຈະມາຊ່ວຍແດ່ນີ້ນະ? ຈາກເດັກນ້ອຍຕາດຳໆ ຂໍເພງເພື່ອຊີວິດຂຶ້ນມາແດ່ດູ. ໂອ້ຍ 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 ບໍ່ເອົາ ບໍ່ເອົາເນາະ ບໍ່ເປີດມາ ດຽວຈະໄຫ້. ໄປ ກະໃຫ້ເບິ່ງປະມານນີ້ແຫຼະ. ແຕ່ວ່າດີທີ່ ຖາມວ່າມັນຈາກ 100 ເປີເຊັນເນາະ ລິນດາຖືກໃຈເທົ່າໃດ ກະຖືກໃຈຫຼາຍຢູ່ ກະຖືກໃຈຫຼາຍຢູ່ເນາະ. ແຕ່ມັນກະມີແຄ່ແຕ່ເຮົາແຄ່ມັກຄວາມງາມ ແລ້ວກະໃຫ້ມັນທົນທານໜ້ອຍໜຶ່ງຊື່ໆ. ຕອນນີ້ກະບໍ່ໄດ້ຊີຣຽສ ກະແຄ່ຫາຊ່າງໃໝ່ທີ່ເກັ່ງເນາະ ມາແກ້ໃຫ້ແດ່ທຸກຄົນ. ຫຼືວ່າຢູ່ຝັ່ງໄທເນາະ ກະມາໄດ້ເນາະທີ່ພັກ. ແຕ່ເຮົາກະຊິອອກເລີຍແຫຼະ ຖ້າວ່າຄົນງານມາເນາະ ເຮົາກໍຊິໃຫ້ພັກຢູ່ທາງໃນດິນເຮົາແລ້ວເດີ ບັດນີ້ເດີ ເພາະວ່າເຮົາກໍອາໄສມາຫຼາຍເດືອນແລ້ວ ມັນພໍໄດ້ແລ້ວເນາະ ມັນກໍເກງໃຈເຂົາ. ອັນນີ້ເຮົາອາໄສ ແມ່ນຢູ່ວ່າເຂົາບໍ່ຢູ່ ແຕ່ວ່າມັນດົນແລ້ວມັນກະ ບາງທີເຂົ້າໃຈບໍ່ ເຂົາກໍລຳຄານເນາະ. ຊິເຮັດຫຼືບໍ່ເຮັດ ເຂົາກໍຢາກໃຫ້ດິນຂອງເຂົາເປັນຂອງເຂົາ. ເຮົາກະເກງໃຈໄດ໋ທຸກມື້ນີ້ນະ ແລ້ວກໍບອກວ່າບໍ່ເປັນຫຍັງ ບໍ່ເປັນຫຍັງນ້ອງ ແຕ່ວ່າເຮົາກະເລີ່ມເກງໃຈລະ ມັນດົນແລ້ວເດ. ນີ້ ໃຫ້ເບິ່ງ ແຕ່ຄວາມງາມຫັ້ນ ໂໝດນີ້ ຊົງນີ້ຫັ້ນ ຖືກໃຈ ຖືກໃຈເລີຍໃດ໋. ເລື່ອງຄວາມງາມຄວາມຫຍັງຫັ້ນ ເຫຼືອແຕ່ຢ່າງດຽວນີ້ ຕອນນີ້ລິນດາທີ່ຢາກແກ້ກໍຄື ອັນນີ້ນະ ໃຫ້ມັນເລິກເຂົ້າອີກ ແລະ ອັນນີ້ນະໄດ້ທຸບອອກ ແລ້ວກໍເອົາຕະປູໃສ່ເຮັດໃໝ່. ອັນນີ້ຫາທຸບອອກ ສ່ວນໂຕນີ້ຫັ້ນກະຢ່າມັນ ໂຕທາງໃນນີ້ຫາ ແຕ່ຂໍແຄ່ອັນນີ້ແຫຼະ ທຸບອອກ ແລ້ວກະອັນນີ້ຫັ້ນເລິກເຂົ້າອີກ ແລ້ວກະແກ້ບ່ອນນີ້ໃຫ້ມັນງາມຂຶ້ນ ແລ້ວກະຫົວເສົາ ແລ້ວກະໃຫ້ມັນຕົງກັນ. ຕອນນີ້ຫັ້ນມັນບໍ່ຕົງກັນທຸກຄົນ ເສົາແບບມັນຫ່າງກັນເປັນຫ້າ ແບບຫ່າງກັນຫຼາຍແຮງ ມັນບໍ່ຕົງ. ຄັນວ່າຕົງທາງໜ້າເນາະ ພັດທາງໃນບ້ານພັດບໍ່ຕົງ. ກໍຈະປະມານນີ້. ອັນນີ້ຄລິບນີ້ເນາະ ກໍຄືທີ່ອອກມາເວົ້າກໍຄືເປັນການແຊປະສົບການເນາະ ຄັ້ງໜຶ່ງຂອງລິນດາສາວລາວ ຜິດພາດເລື່ອງກຳແພງ. ອັນນີ້ກໍຄື ດີທີ່ແມ່ນກຳແພງ ດີທີ່ບໍ່ແມ່ນບ້ານ ດີທີ່ບໍ່ແມ່ນແນວອື່ນທີ່ມັນແພງໄປກວ່ານີ້ເນາະ. ແຕ່ວ່າອັນນີ້ຫັ້ນ ຄືຖືກແບບນີ້ຫັ້ນ ມັນກະຮັບໄຫວຢູ່ ເພາະວ່າມັນເປັນໃນລາຄາທີ່ເຮົາຍັງຮັບໄດ້ຢູ່. ແຕ່ຖ້າລະດັບລ້ານບາດຂຶ້ນໄປແລ້ວ ບອກໄດ້ເລີຍວ່າຊັອກ ຕຸຍ ຕຸຍເຢ້ ກໍຈະບໍ່ມີຫຍັງຫຼາຍ ແຄ່ມີອຸທາຫອນໃຫ້ພີ່ໆນ້ອງໆຄົນໃດເນາະ ທີ່ກຳລັງເຮັດບ້ານເຮັດອີ່ຫຍັງເນາະ ຕ້ອງສຶກສາດີໆເນາະ ຫຼືວ່າຕ້ອງໄດ້ເບິ່ງວຽກຕະຫຼອດ ເພາະລິນດານີ້ບໍ່ຮູ້ເບິ່ງ ບໍ່ຮູ້ຫຍັງເລີຍ ຄືວ່າຫັ້ນແຫຼະ ມີແຕ່ວ່າຄົນອື່ນມາເບິ່ງຊ່ວຍຊື່ໆ ຈຶ່ງໄດ້ຮູ້ຫັ້ນນະ. ຊາຕົວເອງຫັ້ນກໍບໍ່ໄດ້ຮູ້ຫຍັງ ເພາະວ່າຕື່ນມາເນາະ ລິນດາກໍຂາຍເຄື່ອງອອນລາຍ ເພາະວ່າເຮັດທຸກຢ່າງ ກໍດີ້ນລົນເນາະ ທຸກພີ່ນ້ອງ ດີ້ນລົນມາແຕ່ໂກແຕ່ໄກ ມາແຕ່ປາກກະດິງ. ໂອ້ຍ ບໍ່ມີຫຍັງຫຼາຍລະ ຊິໄປຊອກງູມາຕົ້ມດີກວ່າ. ເຊັງແລ້ວມື້ນີ້ນະ. ມື້ນີ້ກະຂອບໃຈເດີທີ່ເຂົ້າມາເບິ່ງ. ໃຜທີ່ເບິ່ງຈົບແລ້ວກະຢ່າລືມກົດໄລ ກົດ Subscribe ເປັນກຳລັງໃຈໃຫ້ລິນດາແດ່. ຖ້າກຳແພງໂຕນີ້ສຳເລັດເສັດສິ້ນມື້ໃດເນາະ ຈະມາອັບເດດອີກເທື່ອໜຶ່ງເດີ. ຂໍກຳລັງໃຈແດ່ເດີທຸກຄົນ. ຢ່າກົດຂ້າມໂຄສະນາເນາະ. ມື້ນີ້ລິນດາຂໍລາໄປກ່ອນເດີ. ບາຍບາຍ.